ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ ມາພົບພໍ້ກັບສາວນາງບ້ານດົງໝາກແງວອີກແລ້ວ. ມື້ນີ້ກໍໄດ້ ກໍບໍ່ໄດ້ໄປຖ່າຍທາງອື່ນ ພໍ່ແມ່ພີ່ນ້ອງ ສາວນາງກໍມາຖ່າຍຢູ່ບ້ານດົງໝາກແງວ ບ້ານຂອງສາວນາງເອງເນາະ. ກໍຊິມາຖ່າຍລຸງຂອງນ້ອງໃບຕອງ ພໍ່ແມ່ພີ່ນ້ອງ ເພາະວ່າເພິ່ນຢູ່ຜູ້ດຽວເນາະ. ນ້ອງຂອງລຸງໃບຕອງເພິ່ນຢູ່ຜູ້ດຽວ ສາວນາງກໍເລີຍມີທັງເຂົ້າປະມານຢູ່ 10 ໂລແຫຼະ ພໍ່ແມ່ພີ່ນ້ອງ ມາຊື້ມາໃຫ້ເພິ່ນ ມີທັງເງິນທັງແມ່ໃຫຍ່ໃຈດີເພິ່ນເນາະ. ເພາະວ່ານ້ອງເພິ່ນກໍບໍ່ຢູ່ ແມ່ຂອງນ້ອງໃບຕອງເພິ່ນກໍບໍ່ຢູ່ ເພິ່ນໄປແບບຢູ່ໄທ ບັດເຮັດງານບໍ່ໄດ້ ເພິ່ນກໍບໍ່ສຳບາຍ ພໍ່ແມ່ພີ່ນ້ອງ ກໍເລີຍປະອ້າຍຢູ່ຜູ້ດຽວ ກໍຈັກກິນຫຍັງຢູ່ຫຍັງເນາະ. ສາວນາງກໍເລີຍຢາກມາຖ່າຍ ມາຖາມ ມາໄຖ່ເບິ່ງຊີວິດຄອບຄົວເພິ່ນ ເພິ່ນຢູ່ຈັ່ງໃດມາຈັ່ງໃດ. ກໍຂໍໂທດຂໍອະໄພເດີ ສຽງມັນດັງ ເພາະວ່າເຂົາເຈົ້າເຮັດເຮືອນຢູ່ທາງຂ້າງ ພໍ່ແມ່ພີ່ນ້ອງ ຢູ່ຂ້າງເຮືອນຂອງລຸງຂອງນ້ອງໃບຕອງເນາະ. ສາວນາງກໍຊິໄປຖາມໄປໄຖ່ເບິ່ງເພິ່ນວ່າ ເພິ່ນກິນເຂົ້າກິນນ້ຳຢູ່ໃນໃສເນາະ ໃຜເອົາໃຫ້. ສາວນາງກໍບໍ່ຮູ້ຄືກັນ ພໍ່ແມ່ພີ່ນ້ອງ ເພາະວ່າເຫັນແຕ່ເພິ່ນໄປຮັບຈ້າງຕັດອ້ອຍ ໄປກອງອ້ອຍ ເພິ່ນກໍໄດ້ໄປແບບແຕ່ລະມື້ກໍໄປ ບໍ່ໄດ້ຢູ່ແຫຼະ ພໍ່ແມ່ພີ່ນ້ອງ. ເພາະວ່າຢູ່ຜູ້ດຽວ ບໍ່ເຄີຍເອົາລູກເອົາເມຍເນາະ ກະເພິ່ນກະຢູ່ໂຕເພິ່ນຜູ້ດຽວ. ສາວນາງກະເລີຍຊື້ເຂົ້າ 10 ໂລ ຊິມາໃຫ້ເພິ່ນນີ້ແຫຼະ ເພາະວ່າເພິ່ນກະບໍ່ໄດ້ເຮັດໄຮ່ເຮັດນາຕັ້ງແຕ່ແມ່ຂອງເພິ່ນເສຍໄປແລ້ວ ເພິ່ນກະຢູ່ຜູ້ດຽວແບບໂຕຜູ້ດຽວເລີຍ ພໍ່ແມ່ພີ່ນ້ອງ. ໄປຊັ້ນລະກະໄປຊົມໄປເບິ່ງນຳກັນ ພໍ່ແມ່ພີ່ນ້ອງ ວ່າຊີວິດຂອງເພິ່ນເປັນຈັ່ງໃດມາຈັ່ງໃດເນາະ. ກະສາວນາງກະຊິໄປຖາມໄປໄຖ່ນຳກັນນີ້ແຫຼະ ເພາະວ່າສາວນາງກະບໍ່ຮູ້ຄືກັນ ພໍ່ແມ່ພີ່ນ້ອງ ວ່າເປັນຈັ່ງໃດມາຈັ່ງໃດ. ເພິ່ນຢູ່ເຮືອນບໍ່? ຈຶ່ງເງຍອິມຊິມ ເຮືອນນ້ອຍທີ່ວ່າສາວນາງເຄີຍຊື້ຜ້າກະຕາດນີ້ມາໃຫ້ເພິ່ນນີ້ ສາວນາງນີ້ແຫຼະເຄີຍຊື້ມາໃຫ້ ອັນນີ້ກໍໄດ້ ພໍ່ແມ່ພີ່ນ້ອງ ເພາະວ່າແຕ່ຊື້ແຕ່ເຂົ້າ ອັນຕອນແມ່ເພິ່ນຍັງເນາະ ສາວນາງເປັນຄົນຊື້ມາໃຫ້ເພິ່ນ ມີເງິນທາງຜູ້ໃຫຍ່ໃຈດີເພິ່ນ ທາງພະທາງອາຈານນະ ພໍ່ແມ່ພີ່ນ້ອງ ທາງພະອາຈານຢູ່ຝັ່ງໄທ ເພິ່ນຝາກໃຫ້ສາວນາງຊື້ມາໃຫ້ ຜ້າກະຕາດນີ້ ສາວນາງກໍຊື້ມາໃຫ້ ມັນກໍຫຼາຍປີແລ້ວແຫຼະ ແຕ່ແມ່ເພິ່ນຍັງ ພໍ່ແມ່ພີ່ນ້ອງ ນີ້ມັນກໍແບບ ກໍຍັງໄດ້ຢູ່ ເພາະວ່າມັນ ຜ້າກະຕາດມັນກໍບໍ່ໄດ້ອັນນັ້ນປານໃດ. ໃຊ່ ຢູ່ເຮືອນບໍ່ມື້ນີ້ຫະ? ວ່າຈັກຢູ່ແຈໃດ. ເຮັດຫຍັງດຽວນີ້? ໂອ້ຍ ກິນເຂົ້າ. ສະບາຍດີ ສະບາຍດີ. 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 ໂດຍ ໂດຍ ປ້າ ກິນເຂົ້າ ກິນເຂົ້າກັບຫຍັງ? ອັນນີ້ຄືຖ້ວຍເປົ່າ. ເອົາ ກໍສັກພັກກິນແລ້ວ ມີແນວກິນ. ປ້າ ທຸກມັນຍາກ ແລ້ວກໍກິນຜູ້ດຽວ ນອນຜູ້ດຽວ. ເອົ້າ ກະກິນຜູ້ດຽວ ນອນຜູ້ດຽວ. ໂອ້ຍ ສາວນາງຍິງຫົວ ຂໍໂທດຂໍອະໄພເດີພໍ່ແມ່ພີ່ນ້ອງ. ແຕ່ເຮືອນໃໝ່ ຍັງໄດ້ກະສີໃໝ່ນີ້ ເຮືອນໃໝ່. ເອົ້າ ມັນເປັນຫຍັງສັງກະສີອັນນີ້ຫະ? ມັນຮົ່ວແລ້ວ ມັນນອນຍາກ. ມັນຮົ່ວ? ເອີ ມັນຮົ່ວ ນອນຄືນບໍ່ໄດ້. ເອົ້າ ໄຟໄໝ້ເພິ່ນ ມັນຮົ່ວ. ເອົາ ຄືມັນຕົກມາ ມັນຮົ່ວ ຕົກມາເນາະ. ຝົນຕົກແລ້ວຮົ່ວ. ຮົ່ວ. ເອົາ ເບິ່ງກໍຄືອັນນັ້ນຢູ່ ເປັນໄປຮົ່ວແນວໃດອັນນີ້? ເອົາ ສີມັນເທິງມັນເດ້ ມັນຈອກ ຈອກສີເດ້. ລ່ອງມັນເດ້ ໂຍນລ່ອງມັນ ຫົວໃນລ່ອງມັນ ລ່ອງມັນ ແລ້ວກໍຕອກຕະປູ ຫົວໃນລ່ອງອັນນີ້ ໃນລ່ອງມັນ ຫົວໃນລ່ອງມັນ. ເອີ ຫົວໃນເປັນປ່ອງອັນນີ້ຫະ ບໍ່ວ່າຫົວເບິດນີ້ ບໍ່ແລ້ວ ຫົວຂ້າງນັ້ນ ຫົວ ຫົວແຕ່ຂ້າງນີ້ ເອີ ຫົວແຕ່ຂ້າງນີ້ ເອີ ກັບຂ້າງເບື້ອງນີ້ຫົວ ເອີ ຫົວຂ້າງ ຫົວຂ້າງ ຫົວຂ້າງນັ້ນກັບຂ້າງນີ້ຫົວ ເອີ ຕູ້ເຢັນອັນນີ້ກໍແຕ່ພະອາຈານເພິ່ນຝາກເງິນຊື້ມາໃຫ້ເນາະ ແຕ່ບ່າວຕຽງຊື້ມາໃຫ້ ເອົາ ກິນເຂົ້າກໍສົມຜັກ ສົມຜັກ ມັນມີແຕ່ຖ້ວຍເປົ່າ ເອີ ບໍ່ມີກິນເຂົ້າ ມັນຊິກິນ ນ້ອງໃບຕອງເດຊະ ເພິ່ນຢູ່ໃສ? ຢູ່ໄທ ຢູ່ໄທ ອ້າວ ຢູ່ໄທ ຢູ່ນຳເຂົາ ນຳເອື້ອຍ ນຳເຂົາເນາະ ນຳນ້ອງ ຢູ່ນຳນ້ອງ ຢູ່ນຳແມ່ເພິ່ນ ແມ່ເພິ່ນລ້ຽງ ແມ່ເພິ່ນ ມັນແນ່ ປັດແນ່ນະ ເບິ່ງແນ່ ມີແຕ່ໃຍແມງມຸມຫັ້ນ. ໂອ້ຍ ຊິປັດ ຊິມ້າງເຮັດໃໝ່ ມ້າງເຮັດໃໝ່ອີກແລ້ວ ມ້າງເຮັດໄດ້ ມ້າງເຮັດໄດ້ ເພາະວ່າມ້າງເຮັດໃໝ່ ມັນເຮັດໃໝ່ ທຳເຮືອນ ຜ້າໄມ້ເຫ້ຍນີ້ກໍແຕ່ຊາວນາງຊື້ໃຫ້ພຸ້ນແຫຼະ ພໍ່ແມ່ພີ່ນ້ອງ. ຜ້າໄມ້ເຫ້ຍນີ້ເງິນທາງພະອາຈານເພິ່ນຝາກມາໃຫ້. ໂອ້ ກິນເຂົ້າກິນນ້ຳມີໃຊ້ຊະ ເຂົ້າຊື້ເອົາບໍ່? ເຂົ້າຊື້ກິນ. ເອົາເງິນມາໃຊ້ຊື້? ນ້ອງສົ່ງເພິ່ນ 1000. ເອີ ນ້ອງສົ່ງມາໃຫ້ 1000. ຊື້ເຂົ້າ ພໍໄດ້ຊື້ເຂົ້າ. ຫັ້ນ ກໍດີແລ້ວ ພໍໄດ້ກິນ. ພໍໄດ້ກິນນີ້ແລ້ວ ໄປວຽກງານບໍ່ມີເຂົ້າໜຶ້ງ ໄປນຳໝູ່ ໄປວຽກ. ໄປເຮັດວຽກຫຍັງ? ປູກອ້ອຍ ບໍ່ຊິໄປ ບໍ່ຊິອ້ອຍ ບໍ່ໄດ້ໄປບັດນີ້. ເອີ ບໍ່ຊິອ້ອຍ ຊ່ວຍນະ ວ່າຊິໄປໃສ່ປຸຍອ້ອຍ. ເຂົາຈ້າງວັນເທົ່າໃດນະ? ເປັນ 20 ນີ້ແຫຼະ. ເອີ ຫາກບໍ່ໄດ້ໄປ ເຂົາໄປແລ້ວ ບໍ່ຮອດ 100 ພໍ່ແມ່ພີ່ນ້ອງ ວັນໜຶ່ງ 120,000 ບໍ່ຮອດ 100 ບາດ. ຮອດ ເອີ ຮອດ 100 ບາດ ບໍ່ຮອດ 200 100 ກວ່າບາດ ພໍ່ແມ່ພີ່ນ້ອງ ເພາະວ່າ 120,000 100 ປາຍ 100 ໜຶ່ງກໍ 60 ປາຍພັນ 100 ປາຍບາດ ພໍ່ແມ່ພີ່ນ້ອງ 100 ກວ່າບາດນີ້ແຫຼະ. ໄປເຂົາວັນ ເຂົາວັນຊ່ວຍເລີຍ ບໍ່ໄປ. ໄປນຳເຂົາແລ້ວ. ເປັນອັນໃດຄືຢາກໃຫ້ມາຖ່າຍຄລິບ ວ່າເປັນອັນໃດຄືວ່າ ເອີ ມາຖ່າຍແດ່ ມັນເປັນຫຍັງດຽວນີ້? ມັນຮົ່ວແລ້ວ ນອນມັນສະດວກແລ້ວເນາະ. ແລ້ວນີ້ມັນຮົ່ວ. ເອີ ມັນຮົ່ວ ເອົາຄືນມານອນກໍບໍ່ໄດ້ ມັນຕຶງໆ ນອນບໍ່ໄດ້ເລີຍ. ມັນຖອນ ກູຖອນເບິດເດ້ ມັນດອນເບິດເດ້. ເອີ ມັນອອກເບິດເດ້. ເຮັດໃໝ່ ເພິ່ນເຮັດໃໝ່ ມີເງິນມີຄຳນຳ ເພິ່ນເຮັດໃໝ່. ຢາກເຮັດໃໝ່ຫາບໍ່ມີເງິນ ຢາກປ່ຽນອອກເນາະ. ບໍ່ມີເງິນ. ເອີ ເຮັດແລ້ວບໍ່ມີເງິນ. ສົມມຸດວ່າຄັນມີທາງຜູ້ໃຫຍ່ເພິ່ນໃຫ້ອັນນັ້ນ ຢາກໄດ້ ຢາກປ່ຽນສັງກະສີນີ້. ປ່ຽນສັງກະສີ. ຢາກປ່ຽນຖັງມັນຮົ່ວເນາະ. ມັນຮົ່ວຂ້າງນີ້ ຮົ່ວເບິດເລີຍຂ້າງນີ້ຫະ. ເອີ ມັນຍາວເລັ່ງເລີຍ. ເອີ ຂ້າງນີ້ຮົ່ວ ເບິດຂ້າງນີ້. ເອີ ທາງນັ້ນລະບໍ່ຮົ່ວ ຮົ່ວແຕ່ທາງນີ້ ພໍ່ແມ່ພີ່ນ້ອງ. ທາງພຸ້ນລະບໍ່ໄດ້ຮົ່ວ ເພິ່ນວ່າທາງພຸ້ນ ຮົ່ວແຕ່ຂ້າງ ຮົ່ວແຕ່ຂ້າງພີ້ ເພິ່ນວ່າ. ນອນບໍ່ໄດ້ເລີຍ ຮົ່ວຊຸດເລີຍ. ຕົກມາມັນສະ ຕົກມາ. ໂອ້ ຖ້ວຍບ່ວງເພິ່ນກະມ້ຽນລະບຽບຢູ່ຜູ້ດຽວ ໜຶ້ງເຂົ້າຜູ້ດຽວ ຢູ່ຜູ້ດຽວ ລ້າງຖ້ວຍ. ດີແລ້ວ ໄປຫາປູກອ້ອຍ ໄປຫາໃສ່ປຸຍອ້ອຍ ພໍໄດ້ເງິນຊື້ກິນເນາະ. ໄດ້ເງິນຊື້ກິນແຕ່ລະມື້. ເອີ ຊື້ກິນແຕ່ລະມື້. ກະຍັງດີຢູ່ ເຂົາຝາກເງິນໃຫ້ 1000 ຊື້ເຂົ້າເນາະ. ຊື້ເຂົ້າ ຝາກເງິນລະພັນ. ໄປ 4-5 ປີແລ້ວ ຫາກະຝາກເງິນພັນດຽວນີ້ ພັນດຽວ. ໂອ້ ນ້ອງກະໄດ້ ໄປ ໂອ້ ຂໍເຂົາແລ້ວນີ້ເຂົາຈັ່ງໃຫ້. ຂໍນ້ອງແລ້ວໃຫ້ 1000 ກໍໃຫ້. ຊື້ເຂົ້າກິນ. ນ້ອງບໍ່ມີບັນຫາ ເງິນຍາກເງິນ ນ້ອງກໍບໍ່ມີເນາະ. ຄືວ່າໄດ້ຍິນຂ່າວວ່າບໍ່ສະບາຍບໍ ແມ່ນ້ອງໃບຕອງ? ໄຂ້ນະກະ ໜ້າໄປໄຂ້. ໂດຍ ຫາເງິນບໍ່ທັນ. ຄັນມັນບໍ່ສະບາຍແລ້ວ ມັນກໍຫາເງິນຍາກແລ້ວ ພໍ່ແມ່ພີ່ນ້ອງທາງນີ້ ຫາຍາກ. ອ່ະ ຂໍໂທດຂໍອະໄພເດີພໍ່ແມ່ພີ່ນ້ອງ ທາງນັ້ນກໍເອົາສັງກະສີຂັງໄວ້ ທາງນີ້ກໍເອົາຜ້າອັນນີ້ອ້ອມໄວ້ ເພາະວ່າຝົນຕົກ ມັນພະບໍ່ໂຕນີ້ຫະ? ພະເດ້. ເອີ ໂຕນີ້ພະ ເອົາແຜ່ນຕັງອັນນີ້ ເອົາຜ້າອັນນັ້ນມາຂັງໄວ້ ມັນຂາດ ມັນຂາດ. ທາງນັ້ນລະເອົາສັງກະສີ ຫາເງິນມາຊື້ໃໝ່ ອ້ອມໄວ້ ບໍ່ມີຜ້າກະຕາດ ເພາະວ່າຜ້າກະຕາດອັນນີ້ແຕ່ສາວນາງຊື້ໃຫ້ ແຕ່ມັນກໍຫຼາຍປີແລ້ວ ແຕ່ແມ່ເພິ່ນຍັງພຸ້ນ ພໍ່ແມ່ພີ່ນ້ອງ. ຫຼາຍປີແລ້ວ ແຕ່ແມ່ຍັງ ແຕ່ແມ່ຍັງພຸ້ນແຫຼະ. ມີເງິນທາງພະອາຈານເພິ່ນຝາກມານຳສາວນາງ ແລ້ວໃຫ້ສາວນາງໄປຊື້ຜ້າກະຕາດນີ້ໃຫ້. ສາວນາງກໍເລີຍໄດ້ຊື້ມາໃຫ້ຈັກແຜ່ນລະ ສີ່ແຜ່ນ. ສີ່ແຜ່ນສາວນາງຊື້ ເພາະວ່າເມື່ອກ່ອນເພິ່ນຊິອັດຢູ່ຫວ່າງກາງນີ້ເນາະ ເພິ່ນອັດນີ້ເດ້ ສີ່ແຜ່ນ ແລ້ວບັດນີ້ເພິ່ນມ້າງອອກ ບັດນີ້ ຮ້ອນ ມ້າງອອກ ຢູ່ຜູ້ດຽວເນາະ ຢູ່ຜູ້ດຽວ. ລຸງແວັບລາວຢູ່ຜູ້ດຽວ ລາວກໍເລີຍມ້າງອອກ ບັດນີ້. ໂດຍ ໂດຍ ຂໍແຕ່ສັງກະສີອັນນີ້ເພິ່ນຂໍນີ້ເນາະ. ສັງກະສີ ໄປເບິ່ງນີ້ ຢາກໃຫ້ມ້າງ ຢາກໃຫ້ເຂົາເຮັດໃຫ້ ຢາກໃຫ້ໃສ່ໃຫ້ໃໝ່ເນາະ. ໃສ່ໃຫ້ໃໝ່ ດອກໄຟ ດອກໄຟຍາວ ດອກໄຟຍາວ ເພາະວ່າມັນເປັນດອກໄຟຍາວ. ຂໍດອກໄຟຍາວອີກລະ. ເອົາດອກຍາວມາໃສ່ ດອກຍາວເດ້. ດອກນີ້ເດ້ຊະ. ບໍ່ໄດ້ ມັນຊິຂາດແລ້ວ. ມັນຊິຂາດອີກລະ. ຢາກໄດ້ດອກຍາວ ໃຊ້ດອກສັ້ນນີ້ແລ້ວ. ໃນເຮືອນກໍມີແຕ່ໃຊ້ດອກສັ້ນນະ. ໃຊ້ໄຟຟ້ານຳໃຜອັນນີ້ຫະ? ໃຊ້ໄຟຟ້ານຳ ໂອ້ຍ ມີຕອງເດ້ ຕອງໄປອີໂນເດ້ ເຂົາຕໍ່ ຕໍ່ໃຫ້ ເຂົາຕໍ່ໃຫ້ ພໍໄດ້ເຫັນຮຸ່ງເນາະ. ພໍໄດ້ເຫັນຮຸ່ງ. ນ້ຳເດ້ຊະ ມີບໍ່ນ້ຳໃຊ້? ນ້ຳບໍ່ມີແຫຼະນ້ຳ. ເອົາໃຊ້ໃນໃສຊະ? ນ້ຳຫາກໍແປງໄດນີ້ກ່ອນ. ໄດຕາຍ ໄດຕາຍ. ທີ່ຈະໄຟມັນຕໍ່ໃໝ່ໄດ້ ໄຟມັນຕາຍ ມັນຕາຍໄດ້. ຍັງດີແຕ່ສະອາດສະເອື້ອງຢູ່ ພໍ່ແມ່ພີ່ນ້ອງ ເພິ່ນມ້ຽນເປັນເນາະ ລ້າງຖ້ວຍກວາດໄວ້ຈົບເຈືອຢູ່. ນີ້ແຫຼະມັນຮົ່ວນີ້ເພິ່ນວ່າ ມັນຮົ່ວໃນຫັ້ນຊຸດເລີຍ ຮົ່ວແຕ່ພີ້ ຮົ່ວຊຸດເລີຍ ເພາະວ່າແປະໄວ້ຢູ່ແບບຊີ້ນີ້ ມັນກະຮົ່ວຢູ່ແລ້ວ ພໍ່ແມ່ພີ່ນ້ອງ. ເອົາອັນນີ້ແປະມັນບໍ່ຢູ່ເນາະ ມັນຮົ່ວເບິດ ຕາມອັນເຂົາຕອກອັນເຫຼັກເນາະ ຮົ່ວຊຸດເລີຍເພິ່ນວ່າ. ແຕ່ທາງພຸ້ນລະມັນບໍ່ໄດ້ຮົ່ວ ທາງພຸ້ນຫະ ຍັງຄືເກົ່າ ທາງພຸ້ນບໍ່ໄດ້ຮົ່ວ ທາງເພິ່ນນອນຫະ ໂອ້ ຮົ່ວ ແຕ່ທາງນີ້ລະມັນຮົ່ວ ມັນປຽກເບິດ ມັນກະຊິໄຫຼໄປເບິດແຫຼະ ພໍ່ແມ່ພີ່ນ້ອງ. ແບບຄັນມັນໄດ້ຮົ່ວພີ້ລະມັນກະປຽກ ມັນກະຊິສາດໄປເບິດ ຈັກຊິວ່າແນວໃດ. ໂອ້ ສາວນາງກະມີອັນນັ້ນ ນາງກະມີເຂົ້າໃຫ້ເພິ່ນ ໃຫ້ໄດ້ຫຳໄປໂຈມເອົາເຂົ້າໃນລົດເອົາໄປ ນາງຊິໃຫ້ລາວລົງໄປໂຈມເອົາ. ຢູ່ຜູ້ດຽວ ກິນຜູ້ດຽວແບບຊີ້ແຫຼະ ກິນກະສົ້ມຜັກ ເຫຼືອແຕ່ນ້ຳ. ເດີ ຊິຖ່າຍຮູບເດີ ຍົກມືຂຶ້ນ ໜຶ່ງ ສອງ ສາມ ໂອເຄເນາະ ພໍ່ແມ່ພີ່ນ້ອງ. ສາວນາງກໍມີທັງເຂົ້າ ທາງແມ່ໃຫຍ່ໃຈດີເພິ່ນພຸ້ນແຫຼະ 10 ໂລ ສາວນາງຊື້ 150,000 ພໍ່ແມ່ພີ່ນ້ອງ ເປັນເງິນ ເພາະວ່າເຂົ້າມັນແພງແດ່ນີ້ 10 ໂລ ສາວນາງຊື້ 150,000 ຊື້ມາໃຫ້ລຸງຂອງນ້ອງໃບຕອງ. ສາວນາງກະສົງສານລາວໄປຊີ້ແຫຼະ ພໍ່ແມ່ພີ່ນ້ອງ ຢູ່ຜູ້ດຽວ ຈັກກິນຫຍັງຢູ່ຫຍັງ ສະພາບກໍໄດ້. ເຮືອນກະອີ່ຕົນເພິ່ນຢູ່ ເພາະວ່າມັນຮົ່ວທາງນີ້ ສັງກະສີນີ້ມັນງົບລົງເບິດແລ້ວ ມັນບໍ່ມີໄມ້ເດ້ ເພາະວ່ານີ້ໄມ້ອັນນີ້ ມັນບໍ່ມີໄມ້ອັນນີ້ ພໍ່ແມ່ພີ່ນ້ອງ. ນີ້ເອົາອັນນີ້ຄຶງໄວ້ນີ້ ນີ້ເອົາໄມ້ນ້ອຍ ອັນນີ້ໄມ້ກົມ ອັນນີ້ຫະ ແດກຢູ່ ອັນນີ້ມັນໄວ້ນີ້ ບໍ່ມີໄມ້ ບໍ່ມີເງິນຊື້ໄມ້ ມາໃສ່ແຕ່ຢູ່ພີ້ ແບບມັນຫ່າງໂພດ ມັນກໍເລີຍແບບຕ່ຳລົງໄປເບິດ ຫັກໄປເບິດ ສັງກະສີ ເປັນສັງກະສີເກົ່າເນາະ. ໄມ້ອັນນີ້ມັນບໍ່ມີໄມ້ເສັ້ນຢູ່ລຸ່ມ ມັນໂລດ ໂອ້ ຍັງດີຢູ່ ຍັງມີບ່ອນນອນນີ້ ຍັງມີບ່ອນນອນທາງນີ້ ມັນບໍ່ຮົ່ວ. ຄັນຮົ່ວທາງນອນນີ້ແຮງແລ້ວເນາະ ບັດຮົ່ວທາງພີ້ ຮົ່ວປຽກເບິດ. ໜຶ້ງເຂົ້າຢູ່ໃສຊະ? ຕາລາງ. ໜຶ້ງຢູ່ຕາລາງ. ຕາລາງ. ຊື້ເອົາເຕົາແລ້ວກໍແບບຍາມຝົນແລ້ວຂຶ້ນມາໜຶ້ງຢູ່ພີ້. ເອົາເງິນນີ້ແຫຼະ. ຊື້ເຕົາ ຍາມຝົນແລ້ວກໍຂຶ້ນມາໜຶ້ງຢູ່ເທິງ ເພາະວ່າຍາມຝົນມັນຊິໜຶ້ງບໍ່ໄດ້ ເພາະວ່າ ຝົນຕົກ ຕາລາງມັນກໍ ມັນຕ່ຳເນາະ. ມັນຕ່ຳ. ເງິນໃນຄຳ ມັນໄດ້ເງິນຊື້ ເງິນໃນຄຳນີ້ແຫຼະ. ຫາທຸກຍາກ ເງິນຫາຊິໄດ້ບໍ່ງ່າຍ ເງິນຫາກໍຍາກ. ໄປຫາປູກອ້ອຍ ໄປຫາອັນໃສ່ປຸຍອ້ອຍກໍໄດ້ມື້ລະ 100 ກວ່າບາດເນາະ. 120 ປະມານນີ້ແຫຼະ ພໍ່ແມ່ພີ່ນ້ອງ. ເບິດແລ້ວ 120,000 ຊື້ກໍເບິດແລ້ວ. ທັງຊື້ເຂົ້າ ທັງຊື້ຫຍັງເນາະ ຊື້ກິນແດ່ ທັງຊື້ນ້ຳແດ່. ມັນກໍເບິດແລ້ວ ນ້ຳລະແສນ. ຊິ ຊື້ໝາກເຜັດແປ້ງນົວອີກ ແໜ່ ປາແດກແໜ່ ພິກແໜ່ ເບິດ ເງິນເສັ້ນດຽວ. ນ້ອງຊາວນາງກໍ ໂອ້ຍ ຈັ່ງໃດຊິເວົ້ານຳລາວ ຢູ່ຜູ້ດຽວຍັງດີ ແຕ່ບໍ່ເຈັບບໍ່ເປັນເນາະ ຍັງຢູ່ດີມີແຮງ ແນວໃດກະສູ້ໆໄປແຫຼະ ເບິ່ງ ຄັນຝົນຕົກນີ້ຄືຊິພະເບິດ ເບິ່ງຜ້າໃບຮຽນນີ້ເນາະ ຫ້າງນີ້ ມັນເກົ່າເລີຍ ໂອ້ ມັນຫ່າງໆໄວ້ຊີ້ ພໍ່ແມ່ພີ່ນ້ອງ ຝົນຕົກກໍຄືຊິສາດປຽກໄປເບິດຢູ່. ອ່ະ ຊັ້ນກໍໃຫ້ອວຍພອນໃຫ້ເດີ ທາງແມ່ໃຫຍ່ໃຈດີເພິ່ນ ໃຫ້ເຈົ້າອວຍພອນໃຫ້ເພິ່ນ ໃຫ້ອັນເພິ່ນຊື້ເຂົ້າມາໃຫ້ນີ້ 150,000 ເພິ່ນຝາກເງິນໄວ້ນຳຊາວນາງ ໃຫ້ຊາວນາງຊື້ເຂົ້າມາໃຫ້ ມີທັງແມ່ດຳມາ ແລ້ວກໍແມ່ຄຳປຸ້ຍ ໃຫ້ເຈົ້ານົບມືຂຶ້ນ ແລະ ອວຍພອນໃຫ້ເພິ່ນຢູ່ດີມີແຮງ ດີມີແຮງເດີ ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ຊິຝາກເງິນມາຊື້ເຂົ້າໃຫ້ລູກໃຫ້ເຕົ້າ ເຈົ້າກໍວ່າ ຝາກເງິນຊື້ເຂົ້າໃຫ້ລູກໃຫ້ເຕົ້າ ຂໍໃຫ້ຄືນໃຫ້ຊຸມເຈົ້າຢູ່ດີມີແຮງ ຢູ່ດີມີແຮງ ໃຫ້ເຈົ້າຢູ່ດີມີແຮງ ໃຫ້ຫາເງິນຫຼາຍ ສາທຸ ລາວກໍບໍ່ເປັນເວົ້າຈັກເທື່ອ ພໍ່ແມ່ພີ່ນ້ອງ ລົງແວັບລາວກໍໄດ້ເນາະ ກໍຈັກເຮັດໄດ້ແຫຼະ ລາວກໍໄດ້ ເຮີ້ຍ ເພິ່ນຢູ່ເພິ່ນນອນກັນນີ້ແຫຼະ ພໍ່ແມ່ພີ່ນ້ອງເອີຍ ເພິ່ນນອນເພິ່ນ ເພິ່ນນອນກັນນີ້ແຫຼະ ຍັງດີແຕ່ມີມຸ້ງກາງຢູ່ ຈັນແຮງກະເຕັກ ບໍ່ແມ່ນບໍ່ມີເຂົ້າກິນບໍ່ ລຸງແວັບຈັ່ງກິນສົມຜັກ ໃນໃສເຂົ້າຫັ້ນ ເຂົ້າໜຶ້ງແລ້ວ ອັນຖ້ວຍສອງຖ້ວຍ ໃນໃສເບິ່ງດູຕິບເຂົ້າຫັ້ນ ມີບໍ່ ເບິດແລ້ວ ເບິດແລ້ວ ໂອ້ ແຕ່ໜຶ້ງໃໝ່ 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 ບໍ່ແມ່ນບໍ່ມີເຂົ້າກິນບໍ່ ມີຫັ້ນແຫຼະ ໄດ້ສອງຖ້ວຍນະ ຍັງສອງຖ້ວຍ ເອົ້າ ໃນໃສເຂົາຝາກໃຫ້ແຕ່ເຫິງແລ້ວບໍ່ເຂົ້າຫັ້ນ ອັນເງິນຊື້ເຂົ້າຫັ້ນ ຈັ່ງວ່າເບິດແລ້ວເຂົ້າ ຍັງເຫິງນະ ດຽວໄປເອົາ ເລີຍໄປແມ່ນ ໂອເຄ ນີ້ກໍໄດ້ຫຼາຍມື້ເຕີບແລ້ວນີ້ຜູ້ດຽວຫັ້ນ ກະສູ້ໆໄປແຫຼະ ເຮັດໄດ້ຊະ ຫາເງິນຫາຄຳກະເກັບໄປນຳ ເພິ່ນຫັ້ນຢາກໄດ້ຫຼອດໄຟ ກະຫຼອດໄຟຍາວ ພໍ່ແມ່ພີ່ນ້ອງ ຫຼອດໄຟນີ້ຍັງບໍ່ຄັກຢູ່ ໂອ້ຍ ຊິເອົາໄປຫຍັງ ມັນຍາວ ເອົາແຕ່ປຸ້ມນີ້ ເຮືອນຂ້ອຍຈັ່ງໃສ່ແຕ່ປຸ້ມແບບຊີ້ແຫຼະ ຈັກຊິໃຊ້ເຮັດຫຍັງດອກຍາວຫັ້ນ ມັນເປືອງໄຟ ເປືອງບໍ່? ມັນປຸ້ມ ມັນເປືອງໄດ໋ ມັນດອກຍາວ ມັນອັນນັ້ນ ໃສ່ດອກນີ້ແຫຼະ ໃນເຮືອນກໍມີແຕ່ໃສ່ດອກນີ້ ບໍ່ໄດ້ໃສ່ດອກຍາວ ເທົ່າແຕ່ຢູ່ອັນໃນເຮືອນຫັ້ນ ຈຸຂ້ອຍໃສ່ດອກປຸ້ມບໍ່ໄດ້. ຊິກິນເຂົ້າກັບຫຍັງມື້ແລງນີ້ ບໍ່ມີ? ຈັກຊື້ກິນແລ້ວ ດຽວກໍມີເງິນ ເງິນແສນດຽວເນາະ. ເງິນແສນດຽວ ເອົາຊື້ກິນສົມຜັກຫັ້ນແຫຼະ ຊື້ໄຂ່ມາຂົ້ວກິນ. ແລງຊື້ໄດ້ກິນຕະຫຼາດ. ໂອເຄຊະ ເອົາ ເຮົາກໍເມືອແລ້ວເດີຊະເດີ ເອົາ ສູ້ໆໄປຫັ້ນແຫຼະລຸງແວັບເອີຍ ເຈົ້າກໍໄດ້ ເອົາ ຄັນວ່າມີທາງຜູ້ໃຫຍ່ເພິ່ນເອັນດູສົງສານລາວກະຝາກມາທາງສາວນາງ ພໍ່ແມ່ພີ່ນ້ອງ ຢາກຊ່ອຍລາວແບບຊື້ສອງກະສອບສອງກະສີໃຫ້ລາວ ເພາະວ່າເຮືອນລາວມັນຮົ່ວນີ້ ລາວເອົາປີສັງລະຕິດໄວ້ຊື່ໆ ຜູກຕິດ ຫຍ້ຳຕິດນີ້ ເພາະວ່າລາວກໍບໍ່ຈັກແນວເຮັດເນາະ ລາວກໍຕິດໄປແບບຊີ້ແຫຼະ ພໍ່ແມ່ພີ່ນ້ອງ. ຄັນວ່າແບບຜູ້ໃຫຍ່ເພິ່ນໃຈຢາກຊ່ອຍທາງລຸງແວັບລາວ ພໍ່ແມ່ພີ່ນ້ອງ ເລື່ອງສັງກະສີນີ້ແຫຼະ ພໍໄດ້ມຸງໃຫ້ລາວ ກະຕິດຕໍ່ຫາສາວນາງໄດ້ເດີ ພໍ່ແມ່ພີ່ນ້ອງ. ເອົາ ຊັ້ນເຮົາເມືອແລ້ວເດີລຸງແວັບເດີ. ເອົາ ສະບາຍດີ. ສະບາຍດີ. ໂດຍ ໂດຍ. ນ້ອງສາວນາງກໍໄດ້ມາຖ່າຍຊີວິດຄອບຄົວຂອງທາງລຸງແວັບລາວເນາະ ທາງລຸງຂອງໃບຕອງ ພໍ່ແມ່ພີ່ນ້ອງ. ກໍໜ້າສົງສານເພິ່ນຢູ່ ຜ້າໄມ້ເຫ້ຍນັ້ນກໍຕັ້ງແຕ່ສາວນາງຊື້ໃຫ້ກໍຫຼາຍປີແລ້ວ ພໍ່ແມ່ພີ່ນ້ອງ. ກໍບໍ່ແມ່ນເງິນສາວນາງດອກ ສາວນາງກໍເປັນສະພານບຸນແບບຊີ້ແຫຼະ ພໍ່ແມ່ພີ່ນ້ອງ. ເງິນທາງພະອາຈານເພິ່ນ ເພິ່ນຢູ່ທາງຝັ່ງໄທເນາະ ເພິ່ນກໍໄດ້ຝາກເງິນມາເລັກໆນ້ອຍໆ ໃຫ້ສາວນາງຊື້ຜ້າໄມ້ເຫ້ຍໃຫ້ເພິ່ນ. ແຕ່ກີ້ກໍບໍ່ໄດ້ມີແບບ ເອົາຜ້າຢາງແບບຂາດໆ ແລ້ວເອົາມາຂັງເອົາ ພໍ່ແມ່ພີ່ນ້ອງ ແບບເພິ່ນຂັງທາງໜ້າແຫຼະ. ອັນນີ້ເພິ່ນກໍບໍ່ໄດ້ຂໍຫຍັງຫຼາຍເນາະ ເພິ່ນກໍຂໍແບບສັງກະສີ ເພາະວ່າມັນຮົ່ວທາງນອກ ພໍ່ແມ່ພີ່ນ້ອງ ແບບວ່າມັນນອນບໍ່ໄດ້ຫັ້ນນະ. ເພິ່ນກໍເລີຍຂໍສັງກະສີ ຢາກຂໍແບບວ່າມີທາງຜູ້ໃຫຍ່ໃຈດີຜູ້ໃດແບບວ່າສົງສານເພິ່ນ ແບບຢາກຝາກເງິນມາທາງສາວນາງ ໃຫ້ສາວນາງຊື້ສັງກະສີໃຫ້ເພິ່ນ ກໍຕິດຕໍ່ຫາສາວນາງໄດ້ເດີ ພໍ່ແມ່ພີ່ນ້ອງ. ເນາະ. ກໍເອົາ ຂໍຂອບມົກຂອບໃຈທາງເອື້ອຍ ແລະກໍແມ່ໃຫຍ່ໃຈດີເນາະ ພໍ່ແມ່ພີ່ນ້ອງ. ເອົາ ສາວນາງກໍຂໍຂອບມົກຂອບໃຈທາງເອື້ອຍ ແລະກໍທາງແມ່ດຣາມາ ທີ່ຝາກເງິນໃຫ້ນ້ອງໄດ້ເປັນສະພານບຸນໃນມື້ນີ້. ກະນ້ອງໄດ້ມາຊື້ເຂົ້າມາໃຫ້ຂອງລຸງແວັບລາວ ລາວກໍຢູ່ຜູ້ດຽວ ບໍ່ມີເຂົ້າບໍ່ມີນ້ຳ ພໍ່ແມ່ພີ່ນ້ອງ. ກໍຫາຮັບຈ້າງກໍມື້ໜຶ່ງ 120 ບາດນີ້ແຫຼະ ພໍ່ແມ່ພີ່ນ້ອງເນາະ. ກໍໄປຫາຕັດອ້ອຍ ກອງອ້ອຍ ລາວກໍໄດ້ໄປແຕ່ລະມື້ ແຕ່ມື້ນີ້ລາວບໍ່ໄດ້ໄປ ມັນບໍ່ມີງານ. ກໍຂໍຂອບມົກຂອບໃຈເດີເອື້ອຍເດີ ພ້ອມດ້ວຍກັບແມ່ດຣາມາ ຈຸມເຈົ້າຝາກເງິນມາໃຫ້ຂ້ອຍເປັນສະພານບຸນໃນມື້ນີ້. ກໍຂໍໃຫ້ຈຸມເຈົ້າຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ຈຸມເຈົ້າຄິດສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນເດີ. ຝາກມາຊ່ຳນີ້ກໍຂໍໃຫ້ຄືນຫາຈຸມເຈົ້າ 100 ເທົ່າ 1000 ເທົ່າພຸ້ນເດີ ໃຫ້ອາຍຸໝັ້ນຂວັນຍືນ ບັນຍືນ ສາທຸ. ພ້ອມດ້ວຍກັບເອື້ອຍ ແລະກໍແມ່ດຣາມາເນາະ. ເອົ້າ ສາວນາງກະ ສຳລັບຄລິບນີ້ ສາວນາງກະ ປ້າ ລົມແຮງແບບມືດຝົນ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ສາວນາງກະຊິຝາກທາງຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີອີກທຸກໆທ່ານເນາະ. ໃຜແບບວ່າສົນໃຈຢາກຊ່ອຍລຸງແວັບລາວ ພໍ່ແມ່ພີ່ນ້ອງ ຊ່ອຍເລື່ອງຊ່ອງກະສອກ ຊ່ອງກະສີ ກະຕິດຕໍ່ຫາສາວນາງໄດ້ເດີ. ສາວນາງຊິເປັນສະພານບຸນໃຫ້ໄດ້ ພໍ່ແມ່ພີ່ນ້ອງ ແບບກະບໍ່ຫຼາຍ ແບບກະເລັກໆນ້ອຍໆ ກະສາວນາງກະຮັບໃຫ້ເປັນສະພານບຸນໄດ້ເດີ ພໍ່ແມ່ພີ່ນ້ອງ. ເພາະວ່າເຮືອນເພິ່ນຮົ່ວເນາະ ເພິ່ນກະບໍ່ໄດ້ຂໍຫຍັງຫຼາຍ ຂໍຊ່ອງກະສີຢາກມາມຸງເຮືອນ ເພາະວ່າມັນຮົ່ວ ພໍ່ແມ່ພີ່ນ້ອງ. ສາວນາງກະຊິເອົາເຟສບຸກຂຶ້ນໄວ້ ແລ້ວກະເອົາເບີໂທຂຶ້ນໄວ້ ພໍ່ແມ່ພີ່ນ້ອງ ໃຜຢາກຊ່ອຍເພິ່ນກະຕິດຕໍ່ຫາສາວນາງໄດ້ເດີ ພໍ່ແມ່ພີ່ນ້ອງເດີ. ສຳລັບຄລິບນີ້ ສາວນາງກະຊິລາໄປແລ້ວ ພໍ່ແມ່ພີ່ນ້ອງ. ກະຝາກຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າໃນປະເທດ ແລະ ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກໍຝາກກົດໄລ ກົດແຊ ກົດກຳລັງໃຈໃຫ້ສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ສາວນາງກໍຊິລາໄປແລ້ວ ພົບພໍ້ອີກຄລິບໜ້າເນາະ. ກາບສະບາຍດີ ບາຍ.